ໂອ້ຍ ເຮີ້ຍ ຜູ້ສາວມາຕ້ອມລຸມໜຸ່ມໂອ້ຍ ໂອ້ຍ ຮອບຂ້າງຮອບແອວເລີຍ ຂ້າງຮອບແອວ ຄົນໃດ ບ່າວໂອ້ຍ ນ້ອງນຸ່ງຢູ່ເຊື່ອ ໂອ້ ເຂົ້າໃຈຜິດຊື່ໆ ພໍ່ແພດ ຢ່າພາເວົ້າໄປທົ່ວທີບ ກ່ອນຊິເຂົ້າໃຈຜິດໄປກວ່ານີ້. ແມ່ນໆໆ ນ້ອງກະແຕກັບອັນຜົວເພິ່ນໄປໃສໜຸ່ມໂອ້ຍມື້ນີ້? ແຕ່ເພິ່ນໄປຖ່າຍເບົາ. ໂອ້ ແລ້ວໜຸ່ມອັນບອຍເດ້ ເຫັນບໍ່? ຢູ່ເທິງ. ອໍ ໜຸ່ມບອຍນອນຢູ່ເທິງບໍ່? ສັກລາຍ ໜຸ່ມໂອ້ຍສັກລາຍໃຫ້ຜູ້ສາວ ສັກລາຍຜູ້ສາວ. ຊ່າງເປັນອີ່ຫຼີນີ້ເນາະ. ໃສ່ຊຸດດຳນະ ບໍ່ຈື່ລາວໄດ້ກີ້ນີ້ນະ. ເຈົ້າບໍ່ຈື່ບໍ່? ບໍ່ ບໍ່ ຄືວ່າໃສ່ອົບຜິວແທ້ວ່າມານີ້ ແຕ່ງໂຕຫຼໍ່ແທ້ເນາະ. ໜຸ່ມໂອ້ຍ ຂ້ອຍຢາກຖາມເຈົ້າເລື່ອງໜຶ່ງ ອັນເຈົ້າພໍຊິຮູ້ບໍ່ ເຮືອນອັນແມ່ນ້ອງເທບຢູ່ໃສໃນດົງແງວນີ້? ແມ່ນ້ອງເທບ. ແມ່ນ. ຮູ້ຈັກ ເທບໃສວະ? ຮະ? ເທບດົງແງວບໍ່? ແມ່ນ. ນີ້ຄົນອາດຊິເບິ່ງເດ້ ພໍ່ເພິ່ນຊື່ແຊມນະ. ແຊມ. ແມ່ນ. ນີ້ຖາມນ້ອງເພິ່ນຜູ້ນີ້ກໍໄດ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ ພີ່ນ້ອງເອີຍ. ໂດຍ ເອົາ ເປີດພາບຂຶ້ນມານີ້ກໍໄດ້ ພົບພໍ້ກັບພໍ່ລູກແພດ. ເອົ້າ ສະບາຍດີ ສະບາຍດີພໍ່ລູກແພດ. ມາໄດ້ຈັ່ງໃດມື້ນີ້? ມາຊຸມື້ແຫຼະ. ປູກມັນແລ້ວລະບໍ່? ແມ່ນ ຮຽບຮ້ອຍ ກໍເລີຍໄດ້ອອກມານຳທີມງານບາດນະ. ແມ່ນ. ຊ່ວງໜຶ່ງນະ ມີ FC ຖາມວ່າ ໂອ້ ພວກນີ້ຜິດເລວກັນຫຍັງເນາະ ຈັ່ງບໍ່ໄດ້ອອກມານຳກັນວ່າຊັ້ນ. ແລ້ວຄາຫຍັງອັນນັ້ນຫຼັກໆແລ້ວນະ? ກະມີຫຼາຍວຽກຫັ້ນນະ ບ່າວວັດ ປູກມັນ ກໍເລີຍບໍ່ໄດ້ອອກມາ. ແມ່ນ. ເຮັດເຮືອນພ້ອມ. ແມ່ນ ໃຫ້ຊື້ອຸປະກອນອີ່ຫຍັງແລ່ນເຮັດนู่ນນີ້ໃຫ້ຊ່າງຫັ້ນນະ ເຮົາກໍເລີຍບໍ່ໄດ້ອອກມາ. ໂດຍ ໂດຍ ເນາະ ບັດນີ້ມີເວລາອອກມາລຸຍນຳກັນແລ້ວເນາະ. ເຕັມທີ່ບັດ ນີ້. ເອົາ ໄປ ຖ່າຍໆຊະ ໄປ ພີ່ນ້ອງເອີຍ. ທາງເຮົາກໍ ຮະ ຕ້ອງໄປເປີດເອງນະທາງນີ້. ເຂົ້າມາເບິ່ງທາງເຮືອນນ້ອງບອຍ ນ້ອງກະແຕ ພີ່ນ້ອງເອີຍ ພຸ້ນນະ. ວ້າ ແຕ່ເທິງໆ ເຫຼົ່າຢູທູບເບີບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍ? ຮະ ຄືວ່າຫຼວງຫຼາຍແທ້ ອັນນີ້ ເປັນຄົນສອງຄົນພຸ້ນ. ຂຶ້ນມາເບິ່ງກັນ. ບໍ່ມີໃຜ. ອ້າວ ບ່າວລາວ ສະບາຍດີ. ອ້າວ ສະບາຍດີ. ມາຖ່າຍຂ້ອຍແລ້ວ ຂ້ອຍກຳລັງຊິນອນ. ຊິເຮັດຫຍັງຢູ່ເທິງ ອັບຄລິບບໍ່? ແມ່ນ. ໂອ້ ຂຶ້ນສູງຈັກໜ່ອຍເນາະ ສັນຍານຈັ່ງແຮງ. ອ້າວ ບໍ່ແມ່ນສະຖານີ ໂອ້ ສະບາຍດີ ເປັນໃດຄືບໍ່ປາກນຳກັນດຽວນີ້? ຂ້ອຍຄາຕັດຄລິບເດີ. ໂອ້ຍ ມາກັບໃຜ ບ່າວບອດມື້ນີ້? ຮະ? ມາກັບໃຜ? ໂອ້ຍ ມາກັບໝູ່ເພື່ອນ. ສະເພາະຈັ່ງສຽງບໍ່ດັງເທົ່າໃດເນາະ ບ່າວແອນ. ແມ່ນ. ຮະ? ປົກກະຕິບ່າວບອດບໍ່ໄດ້ຍອມໃຜ. ໂອ້ຍ ມີຄົນມານຳນີ້ຈັ່ງສຽງບໍ່ດັງ. ໂອ້ຍ ລົງໄປຖ່າຍນ້ອງແຕກ່ອນ ບ່າວລາວເອີຍ. ອ້າວ ໝູ່ເພື່ອນນ້ອງແຕຄືວ່າຫຼາຍແທ້ມື້ນີ້ ນ້ອງແຕ. ຜູ້ໃດເສື້ອດຳນະ? ໜຸ່ມໂອ້ຍ ເຮີ້ຍ ຜູ້ສາວມາຕ້ອມລຸມໜຸ່ມໂອ້ຍ. ໂອ້ຍ ຮອບຂ້າງຮອບແອວເລີຍ ຂ້າງຮອບແອວ. ຄົນໃດ ບ່າວໂອ້ຍ ນ້ອງນຸ່ງຢູ່ເຊື່ອ. ໂອ້ ເຂົ້າໃຈຜິດຊື່ໆ ພໍ່ແພດ ຢ່າພາເວົ້າໄປທົ່ວທີບ ກ່ອນຊິເຂົ້າໃຈຜິດໄປກວ່ານີ້. ແມ່ນໆໆ ນ້ອງກະແຕກັບອັນຜົວເພິ່ນໄປໃສໜຸ່ມໂອ້ຍມື້ນີ້? ແຕ່ເພິ່ນໄປຖ່າຍເບົາ. ໂອ້ ແລ້ວໜຸ່ມອັນບອຍເດ້ ເຫັນບໍ່? ຢູ່ເທິງ. ໜຸ່ມບອຍນອນຢູ່ເທິງບໍ່? ສັກລາຍ ໜຸ່ມໂອ້ຍສັກລາຍໃຫ້ຜູ້ສາວ ສັກລາຍໃຫ້ຜູ້ສາວ. ຊ່າງເປັນອີ່ຫຼີນີ້ເນາະ. ໃສ່ຊຸດດຳນະ ບໍ່ຈື່ລາວໄດ້ກີ້ນີ້ນະ. ເຈົ້າບໍ່ຈື່ບໍ່? ບໍ່ ບໍ່ ຄືວ່າໃສ່ອົບຜິວແທ້ວ່າມານີ້ ແຕ່ງໂຕຫຼໍ່ແທ້ເນາະ. ໜຸ່ມໂອ້ຍ ຂ້ອຍຢາກຖາມເຈົ້າເລື່ອງໜຶ່ງ ອັນເຈົ້າພໍຊິຮູ້ບໍ່ ເຮືອນອັນແມ່ນ້ອງເທບຢູ່ໃສໃນດົງແງວນີ້? ແມ່ນ້ອງເທບ. ແມ່ນ. ຮູ້ຈັກ ເທບໃສວະ? ຮະ? ເທບດົງແງວບໍ່? ແມ່ນ. ນີ້ຄົນອາດຊິເບິ່ງເດ້ ພໍ່ເພິ່ນຊື່ແຊມນະ. ແຊມ. ແມ່ນ. ນີ້ຖາມນ້ອງເພິ່ນຜູ້ນີ້ກໍໄດ້ນະ ເພາະວ່າພໍ່ເພິ່ນພິການນະເນາະ ຮູ້ບໍ່? ເຮືອນເພິ່ນຕັ້ງຢູ່ບ່ອນໃດ? ໃຜ? ນ້ອງເທບເດ້. ອໍ ນ້ອງເທບ ເພິ່ນຖືວ່າເພິ່ນຢູ່ທາງພຸ້ນ ຄຸ້ມ 7 ພຸ້ນ. ຢູ່ທາງຄຸ້ມ 7. ອັນທີ່ວ່າອັນແມ່ເພິ່ນອີ່ຫຍັງນະ ເປັນໂລກອັນນັ້ນນະ. ເອີ ທາງພຸ້ນນັ້ນແຫຼະ. ເຂົ້າຈຸດໃດນ້ອງ? ໂອ້ຍ. ຮະ ເສັ້ນໃດ? ຕິດເຮືອນໃຜລະ ເລົ່າໃຫ້ຟັງໜ່ອຍກວ່າ ເຫັນວ່າຮູ້ຈັກກັນເນາະ. ແມ່ນ. ຊຸມອ້າຍ ເສັ້ນໃດຄຸ້ມ 7 ລະ? ມີວຽກຊິໄປ. ຂ້າງໆຮ້ານຫວຽດນີ້ບໍ່? ແມ່ນ ແລ້ວກໍເຂົ້າໄປຄັນຜູ້ກະທຳເຂົາເນາະ. ຮ້ານຫວຽດຕານນີ້. ແມ່ນເນາະ ອັນຫວຽດທາງເຂົ້ານີ້ບໍ່? ອັນທາງອອກນີ້ບໍ່? ຫວຽດເຄື່ອງບໍ່? ເອີ ໂອ້ຍ ເຄື່ອງ. ຢູ່ພາກທາງພາກນັ້ນບໍ່? ແມ່ນ. ພາກທາງພາກນັ້ນ. ໂອ້ ຫວຽດຕານເຮົານີ້. ເດ້ ຫວຽດຕານ. ເດ້ ແມ່ນບໍ່? ແມ່ນໆໆ. ລູກລາວບໍ່ນີ້? ບໍ່ແມ່ນ ອັນນີ້ລູກປະມານ. ໂອ້ ແຕ່ລົດຂະໜົມພຸມພວງມາບາດນີ້ ຊ່ຳຊິຊື້. ໂອ້ ຫວຽດນີ້ ຫວຽດຫຼືຈີນຕານນີ້? ກໍເມຍເວົ້າເຄື່ອງເພິ່ນລະວ່າ ເມຍ ຫວຽດເຄື່ອງ ເມຍຫວຽດເຄື່ອງລະຊື້ຕານ. ໂອ້ ຄືທາງອອກນີ້ຂີ່ໄປທາງນີ້. ເອີ ເມຍຫວຽດເຄື່ອງຊື້ຕານ. ເອີ ກໍຊື້ຕານ. ບໍ່ໄດ້ຮູ້ ບໍ່ໄດ້ຮູ້. ເອີ ສະເໜ່ແຮງອີ່ຫຼີໜຸ່ມໂອຍເນາະ. ແມ່ນ. ຍອມນັບຖືເພິ່ນ. ຕ້ອງຄາລະວະ ຄາລະວະແລ້ວ. ຖ້າວ່າຈິດວ່າແສນມາກ່ອນບໍ່ ຈັ່ງເອົາທໍ່ລົງນີ້. ໂອ້ ຕ້ອງລໍເພິ່ນກ່ອນເນາະ. ລໍຄຳສັ່ງ. ມື້ນີ້ເປັນວັນ ວັນສຸກ ສຸກເນາະ. ວ່າດອກ ໃຜຊິເບິດມື້ເບິດເວັນກໍໄດ້ເນາະ. ເບິດຄືນອີກບໍ່ ຫຼືເຄິ່ງຄືນ? ຮະ? ເບິດມື້ເຄິ່ງຄືນ. ໃຜເນາະຊິຊື້ຂະໜົມປ້ຳປັ້ນໃຫ້ຂ້ອຍກິນໃນບ້ານນະ? ເຈົ້າແຫຼະຊື້ເນາະ. ເອົາແລ້ວບາດ. ເພິ່ນຂີ່ລົດໃຫຍ່ເນາະ. ແມ່ນ. ເພິ່ນຂີ່ລົດໃຫຍ່ໄດ້ຊື້ເນາະ. ແມ່ນໆໆ. ຕ້ອງພໍລູກແຝດເນາະ. ເອີ ເຈົ້າຊື້ຜູ້ດຽວກໍໄດ້. ຫັ້ນເດ້. ໂອ້ຍ ດຽວເງິນມາໄດ້ຊິໄດ້ເນາະ ຊື້ວ່າ ນີ້ຕ້ອງ ຂ້ອຍຊິໄປລີ້ກ່ອນ. ຢ່າບຸກເດີວ່າຂ້ອຍຢູ່ໃນທໍ່ ຢ່າເວົ້າເດີ ຂ້ອຍຊິໄປໂດດລົງກ່ອນ. ບໍ່ມີຜູ້ດຶງຂຶ້ນເດ້ເນາະ. ວານນີ້ບ່າວແສນໄດ້ດຶງຂ້ອຍຂຶ້ນນະ. ໂອ້ ຈະລົງເນາະ. ຂ້ອຍດຶງ ວ່າອັນ ໄປລີ້ແຕ່ນ້ອງບອຍນ້ອງແຕ່ພ້ອມດຽວນີ້ເນາະ. ໂອ້ຍ ຕາຍ ຕາຍ. ຫ້ອງນ້ຳຫ້ອງໃນກໍນານແລ້ວເນາະ. ກໍເພິ່ນທັນໄດ້ລົງມືເຮັດເດ້ ຄືໄດ້ຍິນບໍ່ຈິດວ່າວັນຈັນບໍ ຊ່າງບໍ່ມາແລ້ວ ຈັ່ງນານແລ້ວນະ. ຄັນຊ່າງມາມັນກໍບໍ່ນານດອກ. ແມ່ນ ບໍ່ດົນດອກ ຖ້າເພິ່ນມາກໍອົດໃຈລໍເອົາຫັ້ນແຫຼະ. ວັນຈັນນີ້ ມື້ອື່ນກໍວັນເສົາ ວັນທິດ ວັນຈັນເພິ່ນກໍມາລະ. ເອົ້າ ໄປເລີຍ. ໂອ້ ນ້ອງແຕ່ຂ້ອຍລະວ່າລາວໄປຢູ່ແຫ່ງຫົນໃດ ຈັກໜ້ອຍກ່ອນ. ນ້ອງແຕ່ ເຈົ້າຮູ້ຈັກບໍ່ນ້ອງແຕ່ ເຮືອນອັນນ້ອງເທບຢູ່ບ່ອນໃດ? ຄົນດົງແງວຄືກັນນະ. ຂ້ອຍຊິໄປເຮືອນລາວຈັກໜ້ອຍນີ້. ອັນນັ້ນ ໄອ້ເທບ ໄອ້ເທບ ບັກເທບ ມັນມາຢູ່ໃໝ່ນີ້. ມຶງບໍ່ຮູ້ດອກ ເພາະມຶງຫາກະມາ. ຫາກະມາໃນເມືອງນີ້. ແມ່ນບໍ່? ພວກເຮົາຫຼິ້ນນຳກັນ. ແມ່ນບໍ່ນ້ອງກະແຕ? ຄືວ່າມັນຂຶ້ນວຽງລະຕົວະ. ເຂົາຫາກະມາຢູ່ໃໝ່. ເທບ ເວລາເທບ ອັນເທບມັນຢູ່ໃໝ່ກ່ອນ. ພໍ່ລາວນະພິການ. ແມ່ນະ ແມ່ຊື່ແນວໃດກໍ? ຈັກແມ່ຈັກຊື່ຫຍັງບໍ່ຮູ້. ຮະ? ບໍ່ຮູ້ຊ້ຳ. ແລ້ວຈຶ່ງໄປຫາເບິ່ງເນາະ ພໍ່ລູກແຝດເຮົາ. ຮະ? ແລ້ວຈຶ່ງໄປຫາເບິ່ງເນາະ. ໃຜຊິຊື້ສົ່ງນະ? ສົ່ງແບບໃດ? ສົ່ງຢີນບໍ່? ສົ່ງຢີນໃຫ້ເມຍເຈົ້າເອົາມາຂາຍໃຫ້. ສົ່ງຢີນບໍ່? ຂ້ອຍຊິໃຫ້ມາໃຫ້ເລືອກ. ມັນສົ່ງຢີນຍີ່ຫໍ້ຊົງເອບໍ່? ເອີ ຊົງນີ້ບໍ່? ຮະ? ບໍ່ ອັນນີ້ກໍຊົງເອ ຂ້ອຍຕັດສີຂາວອອກຊື່ໄດ໋. ເອີ ໃຫ້ເດີ. ຮະ? ໃຫ້ຊົງເອ ນີ້ລະ. ແມ່ນໃຊ່ບໍ່? ໂຕເທົ່າໃດນະ? 300,000. ບໍ່ຕັ້ງຊື່ສົ່ງແພງອີ່ຫຼີເນາະ. ແພງແຮງເລີຍ 300,000. ໂຕລະ 50,000 ກໍຍັງບໍ່ແພງແລ້ວ. ວ່າແຕ່ເມຍຂ້ອຍພ້ອມໄດ້ໃນຫັ້ນນະ. ເຈົ້າຊື້ພຽງເທົ່າ ມາພໍກິນນຳແດ່. ແລ້ວບ່າວບອດ ຮະ? ໃນກະເປົາຫັ້ນນະ ຈົກນະ ຢ່າຕູດນະ. ບໍ່ໄດ້ມີຈັກກີບເດ້ຂ້ອຍດຽວນີ້ນະ. ໂອ້ ເປັນຫຍັງລາວບໍ່? ເພາະວ່າເອື້ອຍບໍ່ເຄີຍໄປທາງໃດ. ບ້ານບັກນາວໃດ. ລຸງລາວທີ່ ບ້ານບັກນາວທາງໃດ ບ້ານ ຂາຍດີອີ່ຫຼີອັນນີ້ເນາະ. ມີຮອດລາບງົວບໍ່ນີ້? ມີລາບເປັດ. ໂອ້ ໃຫ້ພະໂລ້ບໍ່ແກ່ນະ. ແມ່ນ. ເຈົ້າຊິຊື້ຕິ? ເອີ ບໍ່ເຄີຍໄປກໍຄືບໍ່ຮູ້. ເຮີ້ຍ ສາຍຕູດບັດນີ້ ຊິຖ້າກິນນຳເມຍເດ້ ຂ້ອຍບໍ່ມີເງິນ. ເມຍກັບລູກສາວກໍມານຳ ບັດນີ້ກໍໄດ້. ອີ່ຫຼ້າ ຢ່າຫຼິ້ນໂທລະສັບ ກິນເຂົ້ານະແມ່. ຫາ ສະບາຍດີກັນເລີຍ. ຮະ? ປ້າ ເຕີເອົາໄປເຮັດຫຍັງອັນນີ້? ຮະ? ຢາກນຳເພິ່ນເດ້. ເຮີ້ຍ ກິນໝໍ້ເຂົ້າກັບປີ້ງໄກ່ນີ້. ບໍ່ ຂ້ອຍຍັງບໍ່ຢາກ. ຂ້ອຍຊິກິນໄດ້ຂ້ອຍ. ກິນໄດ້ໄໝ? ແລ້ວຊິມາສຳພາດສາວເທືອງບໍ່? ບໍ່ແລ້ວ ຂ້ອຍຊິອອກໄປ ຫາໃຫ້ໃໝ່ນະ. ຂ້ອຍຊິອອກໄປອັນນັ້ນ ໄປຫາແມ່ນ້ອງເທບນັ້ນເດ້. ຖ່າຍຄລິບນີ້ຈົບກໍໄປແລ້ວນີ້. ເທບໃສ? ເທບອັນທີ່ວ່າພໍ່ຊື່ແຊງນັ້ນເດ້. ເດີ. ໄປທາງໃດລະບ້ານບັກນາວນະ? ຖ້າໄດ້ກິນເຂົ້າເຊົ້າເນາະ. ບໍ່ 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 ແມ່ເທບ ແມ່ເທບຜູ້ໃດ? ເທບ ແມ່ອັນເທບທີ່ວ່າພໍ່ເພິ່ນຊື່ແຊມພິການນະ ເຈົ້າຮູ້ບໍ່? ຢູ່ນຳແງວນີ້. ພໍ່ເພິ່ນຊື່ແຊມ ແຕ່ວ່າເພິ່ນຍ້າຍຢູ່ທົ່ງນາທາງບ້ານດົງງິ້ວນະ. ເຈົ້າພໍຊິຮູ້ບໍ່? ເຂົາມາຢູ່ໃໝ່ບໍ່? ແມ່ນ. ເຂົາຢູ່ຈັກປີແລ້ວນີ້? ເຂົາຫາກໍມານີ້ງາມ. ເອີ ຖ່າຍ ຖ່າຍຍັງວະ? ໃຫ້ກູຊິມນຳແດ່ ເຫັນວ່າເງິນມຶງກໍໄດ້. ບໍ່ລະ ບໍ່ຄຸນ ວ່າໂອ້ຍ ລາວຊື້ຂະໜົມແຈກຜູ້ສາວ. ຫຍັງ? ສຸດຍອດອີ່ຫຼີ. ມັນຊິໄປດັດຟັນ ມັນຖາມຫາບ້ານບັກນາວຢູ່ທາງໃດ ຖາມເຮົາ ເຮົາກໍບໍ່ຮູ້ບ້ານບັກນາວ. ໃຜຊິໄປດັດຟັນ? ໂອ້ ອັນນີ້ບໍ່? ເຂົ້າໃຈວ່າ ກູສົນໃຈວ່າ ອັນ ບອກວ່າຜູ້ນັ້ນຜູ້ນີ້ນະ ຢູ່ເມືອງແມ່ໄຟ. ເຈົ້າກໍສະແດງວ່າ ຜູ້ມາຢູ່ໃໝ່ອະ ຮູ້ຢູ່. ໃຜ? ບໍ່ຮູ້ຊື່ພໍ່ຊື່ແມ່ເຂົາ ໄປຊິໄປບ້ານນີ້. ລູກກັນແມ? ລູກຊື່ເທບ. ຊື່ເທບ. ເຮັດ ອາຍຸຈັກປີບອກເພິ່ນນະ? ນ້ອງເທບ ແລ້ວກໍ ມັນເຮັດງານອັນນ້ຳກ້ອນ ມັນໄປຮ້ານຫັ້ນ. ກິນນ້ຳໃນກ້ອນໂຕໄດ້ ພໍ່ພິການ. ພໍ່ຊື່ແຊມນັ້ນເດ້ ແມ່ເພິ່ນເປັນໂລກແຖວໜ້າແຖວຕານະ. ເອື້ອຍສີຫວນຫັ້ນນະ. ຫື? ຮູ້ບໍ່ເອື້ອຍສີຫວນ? ລາວມາແຕ່ບ້ານນາສະໂນນພຸ້ນ ແມ່ເຖົ້າເພິ່ນກໍ ເຈົ້າຮູ້ຈັກເຮືອນເພິ່ນບໍ່ເຮີ້ຍ ຕັ້ງຢູ່ໃສ? ກໍບໍ່ຮູ້ ແມ່ເຖົ້າສີຫວນຫັ້ນນະ ຮູ້ບໍ່? ສົມແອບ. ເອີ ຕາສົມແອບ. ເອີ ຕາສົມເອິກ. ຫັ້ນ ຮູ້ເຮືອນລະ ເຮືອນລະຕັ້ງຢູ່ບ່ອນໃດ? ຮູ້ຈັກບໍ່ເຮືອນເອື້ອຍບັນທົມ? ຮູ້ຈັກບໍ່ເຮືອນເອື້ອຍບັນທົມ? ເຮືອນແມ່ເທື່ອງນັ້ນແຫຼະ. ເອີ ຄືອອກແລ້ວ ແມ່ນກັນຫຼືບໍ່ ຄືທົມນະ? ບໍ່ໄດ້ ຜູ້ເທື່ອງພຸ້ນ ບໍ່ແມ່ນ ເທື່ອງອັນນັ້ນ ເທື່ອງນີ້ ກໍເຈົ້າເປັນພີ່ນ້ອງກັນກັນເນາະ. ບໍ່ໄດ້ ເທື່ອງໜຶ່ງ ເທື່ອງສອງ. ໂອ້ ສະແດງວ່າບໍ່ໄດ້ຈັກຈັກຄົນເນາະ ຂອງເຮົານີ້. ເພິ່ນບໍ່ຮູ້ເດ້ຂ້ອຍນະ. ເຮືອນລາວຢູ່ທາງນັ້ນບໍ່? ຮູ້ ເຄີຍຕາສົມເອິກນັ້ນນະ. ອັນນັ້ນສາວລາວຮູ້ ເມຍລາວນະແມ່ເຖົ້າພູນ ເປັນແມ່ເຖົ້າອີເດືອນ. ບໍ່ປ້າ ຢູ່ທາງເຮືອນກັບແມ່ເຖົ້າທົມພຸ້ນບໍ່? ເອີ ຢູ່ທາງເຮືອນແມ່ເຖົ້າທົມພຸ້ນນະ. ເອີ ເພິ່ນຢູ່ທາງເຮືອນກັບຕາຍາວພຸ້ນນະ. ຄືວ່າເພິ່ນທຸກຍາກ. ລູກລາວຢາກຄືຈະເງາະເຫັນບໍ່? ຮະ? ບໍ່ ລູກລາວກໍຄົນດີໆຢູ່ເດ້ລະ ນ້ອງເທບຊື່. ບໍ່ ຄົນມັນປາກບໍ່ຈິງ ຍັງກິນເຂີນໆນະ ເປັນ ຜູ້ຊາຍເບິດສອງຄົນໄດ໋ ລູກລາວນະ. ຜູ້ຫຼ້າລະອາຍຸ 4 ປີ 5 ປີນີ້. ຄອຍເບິ່ງອີນາງນັ້ນ. ເອີ ມັນກິນຂ້າວຫວາ? ອ້າຍເພິ່ນກໍຢູ່ ນ້ອງເທບລະໃກ້ຊິເປັນບ່າວແລ້ວ. ກິນມືດແລ້ວຢູ່ຄົນດຽວໄງ. ມັນຈະໄປໃສລະ? ໄປນຳເຂົາ ເຂົາວ່ານາສະໂນດນັ້ນລະວ່າ. ແມ່ນ. ມາຖາມພູນ ລາວມີລູກຊາຍມາຕອນໃດ ມາຫາກໍມາຢູ່ນີ້ບໍ່? ໄປທາງນີ້ກິນບໍ່ ອັນລູກລີບອກກະລວກຜັກບົ້ງຫາ. ຢູ່ຕອນໃດຄືບໍ່ໄດ້ ຕອນນັ້ນເຫັນແຕ່ເດືອນໄດ້ຢູ່. ວຽງເວົ້າວ່າ ວຽງເວົ້າ ໂອ້ຍ ຢ້ານຖືກຕົ້ມແລ້ວລາວວ່າ. ຊິເວົ້າຫຍັງ? ມີເດືອນຫຼານລາວລູກໃພ້ລາວເວົ້າ ແລ້ວພໍ່ກັບແມ່ປະກັນແລ້ວ. ໂດຍ ແລ້ວຂ້ອຍຊິອອກໄປຖາມຫາອີກ ເພາະວ່າຂ້ອຍມີວຽກກັບເພິ່ນຈັກໜ້ອຍຫັ້ນນະ. ຢ້ານວ່າເຈົ້າຄົນໃນບ້ານຮູ້ຈັກເຂົາ. ຄົນໃນບ້ານຮູ້ຈັກແລ້ວ ເຂົາວ່າລູກລາວມາຢູ່ໃໝ່ແລ້ວ ຂ້ອຍບໍ່ຮູ້. ເຂົາວ່າຈົມເອິກກັບປະນາປູນນະ ໂອ້ຍ ລາວຢູ່ນີ້ບໍ່ແມ່ນ 8 9 ປີ 10 ປີແລ້ວບໍ? ອໍ. ເບິດຍັງກິນຍັງມີ ເອິກກໍເປັນແມ່ເຖົ້າເຂົາ ອ້າຍແຊມຫັ້ນລະ. ເປັນແມ່ເຖົ້າລາວ. ແມ່ນ ເປັນພໍ່ເຖົ້າແມ່ເຖົ້າລາວ ພໍ່ເຖົ້າແມ່ເຖົ້າອ້າຍແຊມຫັ້ນລະ. ແລ້ວແຊມນະມາຢູ່ນຳແມ່ບໍ່ດຽວນີ້? ແຊມນະເປັນລູກເຂີຍລາວ. ຫຍັງກໍເຈົ້ານະນ້ອຍບໍ່ ຫຍັງກໍທີ່ວ່າຈະຊິໄປຊ່ວຍເຫຼືອ ແຊມຢູ່ກໍແຊມກໍຫຼາຍຈາງຢູ່. ກໍເປັນຫຼານແມ່ເຖົ້າຄູນ ພໍ່ເຖົ້າສົມເອິກນີ້ລະ. ເຈົ້າຮູ້ບໍ່ເຮືອນລາວ? ກໍຮູ້ ໄປໂລດ ໃກ້ເຮືອນກັນ ຮູ້ຈັກເຮືອນບັດ ຟາກທາງຢ່າງໜຶ່ງນັ້ນ. ທິດຮ້ານຫວຽດນີ້ບໍ່? ບໍ່ ບໍ່ ແວ່ຮ້ານຫວຽດເນາະ. ທາງ ຮ້ານຫວຽດ ຊ້າຍມື ແຕ່ວ່າຮ້ານຫວຽດວິດ. ອໍ ເຮືອນລາວນີ້ຊິໂຄ້ງໄປຫາເຮືອນເຂົາດອກ. ບ້ານໃຫຍ່ແຮງບ້ານ. ອໍ ແລ້ວຊິອອກໄປຖາມຫາ. ຖາມຊິ ເຈົ້າກໍຖາມເຮືອນໄອ້ແຊມ ໄອ້ຊາມກໍບໍ່ຮູ້ເດີ ໃກ້ເຮືອນພໍ່ເຖົ້າສົມເອິກຊັ້ນ. ໂດຍ ໂດຍ. ໂອ້ໂທ້ ສ້າງຂຶ້ນຕ່ຳແທ້ນີ້. ເຮືອນຕ່ຳເລີຍເນາະ. ເນາະພໍ່ແພດ. ແມ່ນ. ເບິດຊ່ຳນັ້ນບໍ່ຄວາມສູງເນາະ. ໂອ້ ຫຍອກຊ່າງພີ່ນ້ອງ. ເປັນໃດແປ້ນ ພໍ່ລູກແພດ? ຂ້ອຍຫາຊິເຫັນເຮືອນຫຼັງນີ້. ປາດເຈົ້າ ແປ້ນໃຫຍ່ເດ້. ຂ້ອຍກໍວ່າ ຫ້າວຕອກໄດ໋ ຢ້ານມັນອັນໂກບເນາະ. ບໍ່ໂກບ ບໍ່ໂກບ. ບໍ່ເຫຼືອແລ້ວໃນແຜ່ນນີ້ເລີ່ມໂກບແລ້ວເດ້. ບໍ່ໂກບ ບໍ່ເດ້. ຕາກແດດແລ້ວນະ. ບໍ່ເປັນຫຍັງ. ຄັນຕາກແດດນີ້ບໍ່ມີຫຍັງບໍ່ໂກບ ພໍ່ລູກແພດເອີຍ. ຄັນເຈົ້າບໍ່ຕອກຈິກຂ້າງນັ້ນຂ້າງນີ້ໄວ້ກ່ອນ. ຄ່ຳຈະໄດ້ກໍປິດໄວ້ ແຫ້ງຄັກຄືຫຍັງນີ້. ປິດໄປປິດມາມັນກໍຢາກໂກບ. ບໍ່ ຕ້ອງຕອກມັນຈັ່ງຍ່າງງ່າຍ. ບໍ່ແມ່ນ ເຮົາ ເພິ່ນຊິຂຶ້ນເທິງແລ້ວ ເພິ່ນຈັ່ງຊິລົງມາຕອກຂ້າງລ່າງ. ມັນຈັ່ງບໍ່ຮ້ອນບໍ່? ບໍ່ຮູ້ຄືກັນ. ແຕ່ວ່າແພດຊິຕອກຂ້າງລ່າງກ່ອນ ຈັ່ງຊິຂຶ້ນເທິງ. ແປ້ນມັນບໍ່ທັນມີ. ອໍ ຍັງແປ້ນເນາະ. ມັນມີບໍ່ພໍ. ບໍ່ມີຄົນໄປສັ່ງແປ້ນບໍ່ທີນີ້? ໂດຍ. ແປ້ນ. ບໍ່ຈ້ອຍໄປ ຂ້ອຍເວົ້າແລ້ວ ສະໝ້ອຍເນາະ. ບໍ່ຈ້ອຍໄປໃສ? ໄປນຳເບົາລິ ຮອດບ້ານແມ່ຕູ້ສະເບີຍ. ບໍ່ໄດ້ກິນເຂົ້າມື້ນີ້ເນາະ ຫິວແລ້ວ. ເຂົາບອກວ່າຫ້າມຢູ່ ໄປຂີ່ຄົນລະຄັນໄປ ໄປປາກທາງນີ້ແຫຼະວ່າ ໃກ້ນີ້ວ່າ. ຟ້າຕະມືດຟ້າຫຼ້າຝົນ ຊ່ວງບ່າຍໆ ຝົນຊິຕົກເດ້ນີ້ເນາະ. ອ້າວ ບາດນີ້ ພີ່ນ້ອງເອີຍ ສຳລັບຄລິບນີ້ກໍໄດ້ ຊິໄດ້ຈົບຄລິບຊ່ຳນີ້ແລ້ວ. ຄັນວ່ານັ້ນກໍປະເຮີ້ຍ ເຮົາອອກໄປຖາມຫານັ້ນກ່ອນ ຖາມຫາເຮືອນເພິ່ນ. ຖາມໃນໃຊ່ເຮືອນປະຊາຊົນເບິກຊັ້ນ. ຕ້ອງເຮັດຖາມແບບນັ້ນເນາະ. ໄປຖາມໃຊ່ເຮືອນໄອ້ແຊມນະ ເຈົ້າຖາມໂລດໝົດມື້ມື້ນີ້ ໃຜຮູ້ຈັກແຊມ. ແຊມນະຄົນບ້ານປ່າໜາມ. ໂອ້ ລາວມາເອົາເມຍນັ້ນດົງບັກງິ້ວ ເມຍລາວນະ ແລ້ວຍ້າຍມານີ້. ເອົາລົງແມ່ເຖົ້າພຸ້ນແຫຼະ. ຂ້ອຍບໍ່ຮູ້ເບິດແລ້ວ. ຖາມຂ້ອຍວ່າຂ້ອຍແຮ່ງບໍ່ຈັກແລ້ວເນາະ. ເຂົ້າມາ ເມຍລາວເປັນອັນນັ້ນນະເນາະ ບາດຈິດໄທໃຫ້ເຫັນນີ້ ເມຍລາວເປັນ. ເບິ່ງ ຂ້ອຍຊິໃຫ້ເບິ່ງອັນຄລິບນີ້ນີ້ ເຈົ້າຊິຮູ້ຈັກດອກເນາະ. ວ່າໃຫ້ເບິ່ງເດີ ຊິໃຫ້ເບິ່ງກັນ. ໂອເຄ ພີ່ນ້ອງ ຄລິບນີ້ຈົບຊ່ຳນີ້ກ່ອນ.